10 ພຸ້ນແຫຼະເນາະ ເກີນ 50 ບໍ່? ປະມານນີ້ ແຕ່ນີ້ໄປ ປູກຫຍ້າເນາະ ປູກຫຍ້າວົວ ຫຼາຍເຮັກຕາຢູ່ ຫຼາຍໄຮ່ຢູ່ ຫຼາຍສິບໄຮ່ຢູ່ເນາະ ຖ້າເປັນໄຮ່ເປັນໄຮ່ນະ. ພຸ້ນ ພຸ້ນ ແຕ່ພຸ້ນມາ ຂຶ້ນມາ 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 ແລ້ວກໍບ່ອນບໍ່ເຫັນທາງພີ້ມັນຈະມີອີກ. ມີນ້ຳ ມີນ້ຳທຸກຄົນ. ຟ້າຫຼັງຝົນພີ່ນ້ອງເອີຍ ມື້ນີ້ເຮົາມາປູກຕົ້ນໄມ້ ກໍເລີຍວ່າອັບເດດໃຫ້ທຸກຄົນໄດ້ເບິ່ງກັນ. ຕົ້ນໄມ້ທີ່ເຮົາປູກໄປປີກາຍປີກ່ອນນີ້ກະ ປີກາຍນີ້ເນາະ ບໍ່ແມ່ນປີກ່ອນ. ນີ້ກ້ວຍໃຫຍ່ໝົດແລ້ວ ກ້ວຍ ແລ້ວກະນີ້ ອັນນີ້ຕົ້ນຊົມພູຫາປູກໄປ ນີ້ເຫັນບໍ່? ນີ້ຕົ້ນລິນຈີ ໃຫຍ່ແລ້ວ ໃຫຍ່ແລ້ວ. ນີ້ຂອງປີແລ້ວນີ້ ຍັງບໍ່ຮອດປີເທື່ອ ປະມານເດືອນ 7 ແລ້ວຈຶ່ງຮອດປີ. ນີ້ ທີ່ຈິງມັນໃຫຍ່ກວ່ານີ້ ແຕ່ວ່າຖືກຄວາຍມັນເນາະ ຖືກຄວາຍຢຽບຫັກໝົດນະ. ນີ້ ໃຫຍ່ແລ້ວ. ອັນນີ້ອະງຸ່ນ ອະງຸ່ນ ອະງຸ່ນບຣາຊິວ ແລ້ວກໍຕົ້ນເຊີຣີ ເຫັນບໍ່? ຕົ້ນເຊີຣີໃຫຍ່ໄວ. ອັນນີ້ຕາຍໄປແລ້ວກໍເກີດອອກມາໃໝ່ ປູກກັບມືໝົດ. ປູກເອງກັບມືເດີພີ່ນ້ອງ. ດຽວອີກປະມານ 3 ປີ 3 ປີຂ້າງໜ້າເນາະ ໜ້າຈະເຂົ້າທີ່ເຂົ້າທາງ. ຕົ້ນໄມ້ທີ່ເຮົາປູກກໍມັນໜ້າຈະສູງແລ້ວແຫຼະ ສູງລະດັບໜຶ່ງແລ້ວ ແລ້ວກໍສາມາດເອົາອັນງົວເອົາຄວາຍແມ່ນຫຍັງມາໄວ້ຢູ່ໃນນີ້ເນາະ. ຖ້າກໍລະນີຢາກມາປ່ອຍຕອນນີ້ ຕ້ອງໄດ້ລ້ອມຮົ້ວເປັນນີ້ນະ ມັນລຳບາກ ກໍເລີຍວ່າເອົາໄປປ່ອຍບ່ອນອື່ນ. ນີ້ທີ່ຖາງໄວ້ນັ້ນຄືດິນເຮົາເນາະ ພຸ້ນ ພຸ້ນ. ອັນນີ້ເຮົາປູກຫຍ້າເນາະ ປູກຫຍ້າວົວ ຫຼາຍເຮັກຕາຢູ່ ຫຼາຍໄຮ່ຢູ່ ຫຼາຍສິບໄຮ່ຢູ່ເນາະ ຖ້າເປັນໄຮ່ເປັນໄຮ່ນະ. ເຫັນບໍ່? ພຸ້ນ ພຸ້ນ ແຕ່ພຸ້ນມາ ຂຶ້ນມາ ຂຶ້ນມາ ຂຶ້ນມາ. ນີ້ ແລ້ວກໍບ່ອນບໍ່ເຫັນທາງພີ້ມັນຈະມີອີກ. ອັນນີ້ເຮົາຊິປູກຫຍ້າໝົດເນາະ ຊິປູກຫຍ້າວົວ ແລ້ວກໍທາງນີ້ເນາະ ທາງນີ້ປີໜ້າຊິຖາງເນາະ ປີໜ້າຊິຖາງອອກໝົດ ແລ້ວກໍໜ້າຊິປູກຕົ້ນໄມ້ນະພີ່ນ້ອງ ປູກຕົ້ນໄມ້ໄວ້ ແປວ່າກິນຕອນເຖົ້າພຸ້ນ ຕອນປະມານ 50 60 ພຸ້ນນະ ໜ້າຈະເປັນຕົ້ນໄມ້ທີ່ແບບວ່າ ບໍ່ແມ່ນຕົ້ນໄມ້ກິນໝາກ ຕົ້ນໄມ້ກິນໝາກນີ້ເຮົາຈະປູກແຖວນີ້ແຫຼະ ອັນນີ້ເຕັມໝົດເນາະ ປູກໂຕເປັນພຽງໆນີ້ ໂຕພຽງໆນີ້ປູກໝົດ ແລ້ວກໍທາງເທິງນີ້ຊິປູກຕົ້ນໄມ້ເນາະ ຕົ້ນໄມ້ຢືນຕົ້ນ ແລ້ວກໍທາງເປັນນາເກົ່າຫັ້ນກໍຊິຂຸດໜອງໝົດແລ້ວ ເຫັນບໍ່? ດຽວຊິພາໄປເບິ່ງພີ່ນ້ອງ. ນີ້ ໂຕນີ້ຈະເປັນບອນດ່າງເດີທຸກຄົນເດີ ມັນຕາຍໄປເນາະ ລະດູແລ້ງມັນຕາຍໄປ ແລ້ວກໍມັນ ລະດູຝົນມັນກໍຈະຄືນມາແບບນີ້ໝົດ ແມ່ນບໍ່? ມັນຈະມີຫົວມັນຢູ່ໃຕ້ມັນ ຢູ່ໃຕ້ດິນເນາະ. ໂອ້ ສວຍງາມພີ່ນ້ອງເອີຍ ນີ້ເຮົາປູກແຕ່ປີແລ້ວນີ້ ອັນນີ້ມັນອອກມາໃໝ່ໆ ມັນຈະມີຫົວຄືຫົວມັນຫັ້ນນະພີ່ນ້ອງເອີຍ ນີ້ ໂອ້ ສວຍງາມ. ບັກສວນ ເອົາ ສວນ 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 ບັກສວນ ເຮີ້ຍ ໄອ້ສວນ ໄອ້ສວນ ເອົາ ເອົາ. ໄປເບິ່ງໜອງເຮົາ. ນ້ຳມັນຍັງບໍ່ເຕັມເທື່ອ ເພາະວ່າເຮົາປ່ອຍນ້ຳເຂົ້ານ້ອຍໆໜຶ່ງ ຍັງບໍ່ລ້ຽງເທື່ອ. ພຸ້ນ ທ້າຍເດືອນນີ້ເນາະ ເພາະວ່າຫຍັງ? ເພາະວ່າມັນມາພ້ອມດຽວກັນໝົດ ພີ່ນ້ອງເອີຍ. ເຮົາບໍ່ທັນ ຫາເງິນບໍ່ທັນ ບໍ່ມີເງິນຊື້ປາແລ້ວ. ອັນນີ້ກໍບໍ່ມີເງິນ ແບບວ່າເຮົາກຳລັງເຮັດເຮືອນຢູ່ນະ ເຮົາກຳລັງສ້າງບ້ານ ແລ້ວກໍມາຈົກໜອງອີກ ແລ້ວກໍຊິໄດ້ຊື້ປາອີກ ຫຼາຍໆຢ່າງມາພ້ອມດຽວກັນບໍ່ທັນ ເຮົາຕ້ອງໄດ້ໂຈະກ່ອນ. ຕົ້ນໄມ້ກໍຢາກໄດ້ອີກ ຕົ້ນໄມ້ກໍຢາກໄດ້ອີກ. ໂອ້ຍ ບໍ່ມີ ມີຫຍັງໄດ້ມາພ້ອມດຽວກັນ ຊີວິດຂອງຄົນເນາະ. ຕ້ອງໄປເທື່ອລະສະເຕັບ. ນີ້ ນ້ຳເຮົາ ເມື່ອກີ້ເຂົ້າໄປອາບແລ້ວ. ອັນນີ້ປະເປັນດອນ ເອົາໄວ້ເຮັດຕົກເບັດ. ພຸ້ນ ມີນ້ຳອອກມາ. ເຮົາວ່າຊິປ່ອຍປາປະມານ 5,000 ໂຕ. ໂຕນີ້ຖ້າປະມານ ເບິ່ງ ປະມານຈັກເທົ່າໃດວະນີ້? ກວ້າງເທົ່າໃດ? ກວ້າງເທົ່າໃດວະ? ແຕ່ນີ້ໄປນີ້ປະມານ 40 50 ພຸ້ນແຫຼະເນາະ. ເກີນ 50 ບໍ່? ປະມານນີ້ ແຕ່ນີ້ໄປພຸ້ນ ແລ້ວກໍມາພີ້ ມາ ໜ້າຈະປະມານ 50 ປະມານ 50 ຄູນ 50 ນີ້ແຫຼະ. ນີ້ ແລ້ວກໍໜອງນີ້ ແລ້ວກໍໜອງໃຕ້ອີກ ໜອງໃຕ້ນະເອົາໃຫ້ເຂີຍ ອັນນີ້ໜອງຄຳວັນ ແຕ່ວ່າສອງໜອງເຮົາເຮັດ ເພາະເຮັດແບບວ່າຮ່ວມກັນ ເຮັດຮ່ວມກັນ ກິນນຳກັນ ພີ່ນ້ອງເອີຍ. ອັນນີ້ກຳລັງປູກຫຍ້າ ປູກໄປຮອບໜຶ່ງແລ້ວບໍ່ຂຶ້ນເນາະ. ຂຶ້ນໜ້ອຍໜຶ່ງ ບໍ່ຂຶ້ນເດ້ ຂຶ້ນເດ້ ເພາະວ່າເຂົາປູກແບບວ່າເລິກໂພດ ສະຄູ ຂຸດເລິກໂພດ ເຂົາຂຸດເລິກໂພດແລ້ວບໍ່ຂຶ້ນ ແລ້ວກໍອີກຢ່າງກໍຝົນບໍ່ຕົກເດ້ຊ່ວງນັ້ນນະ ເຂົາປູກໄປແລ້ວ ຂຶ້ນເດ້ ບໍ່ຂຶ້ນເດ້ ເຮົາຊິໄດ້ປູກຊ້ອມອີກ. ນີ້ ດຽວຢ່າງທີ່ບອກໄປແຫຼະ ອີກ 3 ປີຂ້າງໜ້າ ເຂົ້າທີ່ເຂົ້າທາງໝົດແລ້ວ ກໍຈະໜ້າຢູ່ກວ່າເກົ່ານີ້. ຕົ້ນໄມ້ກໍໃຫຍ່ ຕົ້ນໄມ້ກໍໃຫຍ່ ໝາກໄມ້ກໍໄດ້ກິນ. 3 ປີເດີ ປາກໍໃຫຍ່ ດຽວນີ້ 2023 2025 2025 2025 ໄດ້ກິນ ຄວາຍກໍໃຫຍ່ ແມ່ນຫຍັງກໍໃຫຍ່ໝົດ ແລ້ວກໍປີນີ້ ອັນນີ້ກໍຊິຖາງໝົດ ອັນນີ້ເພາະອັນໃດທີ່ເປັນດິນຂອງເຮົາ ເຮົາຊິຖາງອອກໝົດເນາະ. ໂຕນີ້ນີ້ຊິປູກຕົ້ນໄມ້ ໄມ້ທົດແທນ. ອັນນີ້ຊິປູກຕົ້ນໄມ້ໂຕອັນພຸ້ນນະ ໄປກິນຕອນຍ່າງບໍ່ໄດ້ແລ້ວນະ ຕອນບໍ່ມີເຫື່ອບໍ່ມີແຮງແລ້ວນະ. ຕອນເຖົ້າ ເອີ ປູກຕົ້ນໄມ້ໄວ້ ຂາຍກິນກໍໄດ້ ຖ້າເຮົາບໍ່ໄດ້ກິນກໍປະໃຫ້ລູກຫຼານກໍໄດ້ ບໍ່ເປັນຫຍັງ. ນີ້ແຫຼະຊີວິດຂອງຄົນເຮົາ ປະມານນີ້ເນາະ ບໍ່ໂຫຍຫາຫຍັງອີກແລ້ວ. ຄວາມສຸກຂອງແຕ່ລະຄົນມັນບໍ່ຄືກັນນະ ພີ່ນ້ອງເອີຍເນາະ. ເຮົາມັກແບບໃດກໍໄປເຮັດແບບນັ້ນເອົາ ຢ່າໄປຮຽນແບບໃຜ ຊີວິດນະ ຊີວິດຕ້ອງແບບວ່າອອກແບບເອງ ຢ່າໄປຮຽນແບບ ຢ່າງທີ່ບອກ ບໍ່ຕ້ອງໄປຮຽນແບບໃຜນະ. ມັກແນວໃດກໍຟັງສຽງຫົວໃຈຂອງຕົວເອງ ແລ້ວກໍເຮັດຕາມນັ້ນ ດີທີ່ສຸດເນາະ. ແບບວ່າຢ່າອ້ອຍແອກັບຊີວິດຫຼາຍເດີພີ່ນ້ອງເດີ ແປັບດຽວເດ້ ມາໃຊ້ຊີວິດແປັບດຽວ ເຜີແປັບດຽວນີ້ 30 ແລ້ວນີ້ ເຖົ້າແລ້ວ ເຖົ້າແລ້ວ. ດຽວເດືອນສິງຫານີ້ກໍ 30 ເຕັມໆ 13 ສິງຫາ ເຜີແປັບດຽວພີ່ນ້ອງເອີຍ ບໍ່ທັນໄດ້ເຮັດ ບໍ່ທັນໄດ້ໃຊ້ຊີວິດເທື່ອ 30 ປີລະ. ນີ້ ງາມແລ້ວນີ້ນະ ກິນບໍ່ໝົດ. ຕະໄຄ ຫົວສີໄຄ ຫົວໃຫຍ່ ໆ ນີ້ໂຕແມ່ ອັນໂຕຟັກໄຂ່ນີ້ເອົາໃຫ້ລະ ເອົາໃຫ້ລະ. ໄກ່ເຮົາຫຼາຍໆ ແລ້ວກໍເອົາກັບໄປບ້ານເດ້ ຕາຍເດ້. ໂອເຄ ປະມານນີ້ທຸກຄົນ ອັບເດດໃຫ້ທຸກຄົນໄດ້ເບິ່ງກັນ. ຊິໄດ້ມານອນຢູ່ນີ້ແຫຼະ ຊິໄດ້ມານອນຢູ່ພີ້ແຫຼະ ມີວຽກຫຼາຍ ໆ ເດ້ ຫຍ້າຕຶບ ຊິໄດ້ທາງ ມາຮອດນີ້ກໍບໍ່ຢາກກັບ ມານີ້ນີ້ວຽກຫຼາຍ ບໍ່ຢາກກັບ. ອາບນ້ຳພີ່ນ້ອງ ອາບນ້ຳ. ນີ້ຫຼາຍຄົນສົງໄສວ່າເປັນຫຍັງຄືບໍ່ເຮັດອັນແບບວ່າໜອງແບບເລິກໆນະ ຄືເຮົາມີນ້ຳ ເປັນຫຍັງ ມີນ້ຳປ່ຽນຖ່າຍແບບວ່າຕະຫຼອດ 24 ຊົ່ວໂມງນີ້ແລ້ວເນາະ. ອັນນີ້ເອົາເຂົ້າມາໜ້ອຍໆຊື່ໆ ນີ້. ມີນ້ຳ ມີນ້ຳທຸກຄົນ ມີນ້ຳໃຊ້ຕະຫຼອດປີ ບໍ່ມີຂາດເນາະ. ກໍເລີຍວ່ານີ້ ໂຕນີ້ເຮົາລໍຖ້າ ເຮົາໃຊ້ໜ້ອຍດຽວຊື່ໆເນາະທຸກຄົນເນາະ. ເຮົາປັ່ນເຂົ້າໜ້ອຍດຽວຊື່ໆ ເພາະວ່າຊ່ວງນີ້ກໍເປັນຊ່ວງໜ້າຝົນແລ້ວນະ. ຖ້າເຮົາປັ່ນເຂົ້າໃຫ້ມັນເຕັມເລີຍນີ້ ຕອນນີ້ຍັງບໍ່ທັນໄດ້ລ້ຽງປາເທື່ອ ດຽວທ້າຍເດືອນຈຶ່ງລ້ຽງເນາະ. ກໍເລີຍເອົາໃຊ້ທາງນີ້ກ່ອນ ນີ້. ໂອເຄ ທຸກຄົນຕິດຕາມເລື່ອງລາວວິຖີຊີວິດຂອງເຮົາໄປເລື້ອຍໆເນາະ ຢູ່ນຳກັນໄປເລື້ອຍໆທຸກຄົນ. ດຽວເຮົາຊິອັບເດດຊີວິດຂອງເຮົາເນາະໄປເລື້ອຍໆ ແລ້ວກໍຢູ່ນຳກັນຈົນເຖົ້າຈົນແກ່ພຸ້ນແຫຼະເນາະ FC ທຸກຄົນເດີ ທຸກຄົນເດີ ຕິດຕາມກັນໄປເນາະ. ດຽວເຈີກັນໃນຄລິບໜ້າເນາະ ສະບາຍດີ.